ຣີວິວອາຫານໃຫ້ໜ້ອຍໜຶ່ງກ່ອນ. ມາເບິ່ງຮ້ານຂາຍຂອງກິນຢູ່ເຂດນອກເມືອງ ຢູ່ເຂດດອຍເນາະ. ສ່ວນຫຼາຍຈະມີຂະໜົມແບບອັນເດັກນ້ອຍເຂົາເຈົ້າມັກກິນຫັ້ນນະ ຈະມີແຟັບ ມີສະບູ ເຄື່ອງໃຊ້ ມີຢາສູບ ປະມານນີ້ເນາະ. ໜ້າຈະແມ່ນຜູ້ສາວມາເຂົ້າໂຮງຮຽນຢູ່ນີ້ເນາະ ເພາະວ່າໂຮງຮຽນຈະມີຢູ່ຈຸດດຽວນະ ເຂົາເຈົ້າແຕ່ລະບ້ານເຂົາເຈົ້າມາເຂົ້າໂຮງຮຽນຢູ່ນີ້ ແລ້ວກໍມີຫໍພັກໃຫ້ນັກຮຽນ. ກະໜຶ່ມ ເຂົ້າຮຽນນີ້ບໍ່? ຄຸນຮຽນໂອເຄ ແມ່ນບໍ່? ຄຸນຫ້ອງ ມໍຫຍັງລະ? ມໍຫຍັງລະ? ມໍ 3 ມໍ 3 ເປັນສາວນ້ອຍນັກຮຽນເນາະ ເຂົາເຈົ້າເຂົ້າໂຮງຮຽນຢູ່ນີ້ ເຂົ້າຫ້ອງ ມໍ 3 ລະ. ອໍ ເຂົາເຈົ້າເລີ່ມມາເຂົ້າໂຮງຮຽນລະ. ສະບາຍເລີະກັນແນ່. ເດັກນ້ອຍເຂົາເຈົ້າຕື່ນເລີຍ ສາວນ້ອຍນັກຮຽນເຕັມລະ. ນີ້ກໍແມ່ນຫໍພັກຂອງນັກຮຽນຜູ້ຍິງເນາະ. ດຽວວ່າຫຼັງຈະໄປກັນ ວ່າຫຼັງຈັບກ້ອງຍ່າງເຂົ້າໄປເມື່ອກີ້ ນັກຮຽນເຂົາເຈົ້າຕື່ນເລີຍ. ກໍຈະປະມານນີ້ເນາະ. ທາງດ້ານນີ້ກໍຈະແມ່ນຫໍພັກຂອງນັກຮຽນຜູ້ຍິງ ຫໍພັກຂອງນັກຮຽນຜູ້ຊາຍກໍຈະຢູ່ທາງດ້ານພຸ້ນເນາະ. ດຽວບ່າວຫຼັງຈະຂຶ້ນໄປຢູ່ດ້ານເທິງພຸ້ນດີກວ່າ ຈະເຫັນດີກວ່າເນາະ. ສະບາຍເລີະກ່ອນນະ. ໄປໃສມາ? ໄປໃສມາ? ຟ້າວກ່ອນ ຟ້າວກ່ອນ ຖາມໜ້ອຍໜຶ່ງກ່ອນ ໄປໃສມາ? ຫຶ? ເຂົ້າຫ້ອງ ມໍຫຍັງລະ? ຮະ? ຄຸນຫ້ອງ ມໍຫຍັງລະ? ມໍ 3 ມໍ 3. ໂອ້ ຈັກປີແລ້ວ? 13 13 ປີ. ຄືຜູ້ນ້ອຍແທ້ ນຶກວ່າ 11 ປີ. ນ້ອງສາວເພິ່ນອາຍຸ 13 ປີ ເຂົ້າ ມໍ 3 ແລ້ວເນາະ. ໄປຊື້ຂະໜົມມາກິນແມ່ນບໍ່? ຜູ້ບ່າວລ້ຽງເຕ້. ອາຍຸ 13 ປີແລ້ວ ແຕ່ວ່າເບິ່ງຄືຍັງຊົງ 11 ປີຢູ່. ເອົາ ແລ່ນ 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 ແລ່ນ. ປ້າ ເກືອບຜູ້ອາຍ ມີຄົນຂີ້ອາຍມາເນາະ. ໂອ້ຍ ບ່າວຫຼັງຈະໄປກ່ອນ. ໂອ້ຍ ນີ້ເປັນໂຮງຮຽນປະຖົມ ແລະ ມັດທະຍົມເນາະ. ກາກີ້ ວ່າຊິຖາມໜ້ອຍໜຶ່ງເດີ້ ຂໍຖາມເຈົ້າໜ້ອຍໜຶ່ງເດີ້. ອັນໂຮງຮຽນອັນນີ້ນີ້ ຮຽນຮອດຊັ້ນໃດ? ມໍ 4 ມໍ 4 ມໍ 4 ມໍ 5 ມໍ 6 ມໍ 7 ໄປເຂົ້າຢູ່ໃນເມືອງແມ່ນບໍ່? ແມ່ນ. ຢູ່ນີ້ນີ້ມີຈັກບ້ານມາເຂົ້າຢູ່ນີ້? ມີຫຼາຍບໍ່? ຫຼາຍບ້ານບໍ່? ສີ່ຫ້າບ້ານ. ສີ່ຫ້າບ້ານ. ໂດຍ. ມີບ້ານມີຫຍັງແດ່? ມົກຫັງ ມົກຫັງ ຈັນຫວ່າງ ພູຍູດ ພູເລົາ. ປ້າໂທ້ ໄກເນາະ. ຄອນເທີຍ ພູລາດ. ຫຼາຍບ້ານເນາະ. ມີຫຼາຍໝູ່ບ້ານທີ່ວ່າພາກັນມາເຂົ້າໂຮງຮຽນ ເພາະວ່າໂຮງຮຽນມີຈຸດດຽວນີ້ແມ່ນບໍ່? ແມ່ນ. ໂຮງຮຽນຈະມີຢູ່ຈຸດດຽວນີ້ເນາະ ຮອດຫ້ອງ ມໍ 4 ເນາະ. ແມ່ນ. ແຕ່ລະບ້ານແຕ່ລະບ່ອນກໍຈະມາເຂົ້າບ່ອນດຽວກັນ ແລ້ວກໍຈະມາພັກຢູ່ດ້ານລຸ່ມຫັ້ນເນາະ. ແມ່ນ. ມີຜູ້ຍິງກັບຜູ້ຊາຍ. ກະເທີຍມີບໍ່? ບໍ່. ບໍ່ມີ. ເຈົ້າເປັນກະເທີຍຕິ? ບໍ່ແມ່ນອະ. ມັກຜູ້ຍິງມັກຜູ້ຊາຍ? ຜູ້ຍິງ. ຜູ້ຍິງ. ມີແຟນແລ້ວ? ບໍ່. ໂສດ. ອໍ ຕົວະເດ້ ໂສດ ໂສດແທ້ບໍ່? ໂສດ. ເອົາ ເວົ້າແຮງດູ ໂສດແທ້ບໍ່? ໂສດ. ໂສດ. ມັກຜູ້ຍິງຜູ້ຊາຍນີ້? ຜູ້ຍິງ. ຜູ້ຍິງ. ແທ້ໆບໍ່? ແທ້. ເບິ່ງດູ ເບິ່ງກ່ອນ. ໄປ ໂອ້ ຊິໄປໃສດຽວນີ້? ໄປຕັກນ້ຳ. ຕັກນ້ຳ ຢູ່ໃສ ໄກບໍ່? ຕັກນ້ຳໄວ້ໃຊ້ໄວ້ກິນຢູ່ໂຮງຮຽນນີ້ຕິ? ພາໄປເບິ່ງໄດ້ບໍ່? ໄດ້. ໄປ ໄປນຳກັນ. ດຽວໄປເບິ່ງນ້ອງຊາຍເພິ່ນໄປຕັກນ້ຳ ຢູ່ຫໍພັກຕິ? ແມ່ນ. ຢູ່ບ້ານໃດນີ້? ມົກຫັງ. ມົກຫັງ. ໂອ້ ບ້ານມົກຫັງນີ້ໄກບໍ່? ທຳມະດາ. ທຳມະດາ. ຍ່າງໄປຕິ ຂີ່ລົດ? ຍ່າງ. ຍ່າງ. ອໍ ຂີ່ລົດຈັກເປັນບໍ່? ເປັນ. ເບິ່ງອາວຸດອັນນີ້ນີ້ ມັນອາວຸດເນາະ ຢູ່ຫົວນີ້ເນາະ. ໂອ້ ກະສຸນ. ໂອເຄເນາະ ຕອນນີ້ກໍນ້ອງຊາຍເພິ່ນພາຍ່າງເຂົ້າມາຢູ່ໃນໂຮງຮຽນເນາະ. ໂຮງຮຽນກໍຈະເປັນເດີ່ນລັກສະນະແບບນີ້ ບ່ອນນີ້ກໍເປັນເດີ່ນຫຼິ້ນກິລາເນາະ ເຕະບານເຕະຕໍ້. ບ່ອນນີ້ກໍເປັນບ່ອນເຄົາລົບທຸງຊາດ. ເປັນບັນຍາກາດຕອນແລງມືດໆແລ້ວເນາະ ແສງຕາເວັນມັນຈະມາທາງດ້ານນີ້ ຖ້າວ່າຖ່າຍທາງດ້ານນີ້ກໍຈະແຈ້ງຢູ່. ອັນນີ້ແມ່ນຫຍັງນີ້ນະ? ສ້າງ. ສ້າງ. ເອົາໄວ້ໃສ່ແມ່ນຫຍັງສ້າງນີ້? ໃສ່ຜ້າຫົ່ມ. ຜ້າຫົ່ມ. ບ່ອນເຄື່ອງຫົ່ມໃຫ້ນັກຮຽນເນາະ. ແມ່ນ. ອຸ່ງນ້ຳຢູ່ນີ້ຕິ? ແມ່ນ. ໂອ້ ມາເບິ່ງນຳກັນດູເປັນຈັ່ງໃດ. ໂອ້ ມືດເຂົ້າ ມືດເຂົ້າແລ້ວຕອນນີ້. ບ່າວຫຼັງກັບຄົນດຽວນີ້ ໂອ້ ຢ້ານເນາະ. ອຸ່ງນ້ຳກໍໃຫຍ່ຂະໜາດເລີຍ. ອໍ ຕັກບໍ່ນີ້ເນາະ. ນີ້ ຕັກໄປລ້າງຜັກຄົວກິນເຕ້. 13 ປີ 14 ປີແລ້ວຕິ? ຈັກປີແທ້? 14 ປີເຂົ້າ ມ.ຫຍັງແລ້ວ? ມ. 4. ປາໂທ້ 14 ປີເຂົ້າ ມ. 4 ແຕ່ວ່າເປັນຄົນຮຸ່ນນ້ອຍເນາະ ອາຍຸ 14 ປີລະ ແຕ່ວ່າເບິ່ງຊົງຄືເດັກນ້ອຍຢູ່ ອາຍຸເລີ່ມເປັນບ່າວນ້ອຍແລ້ວເນາະ ດຽວນີ້ເນາະ. ເຄີຍມີແຟນບໍ່? ບໍ່ເຄີຍ. ຍັງສົດຢູ່ເດ້ຕອນນີ້. ສົນໃຈອ້າຍບ່າວຕິດຕໍ່. ຊື່ຫຍັງນີ້? ຫຶ? ຊື່ຫຍັງ? ຊື່ອ້ອຍ. ອ້ອຍ. ປາໂທ້ ຊື່ຜູ້ຍິງພຸ້ນນະ. ແມ່ນແທ້ບໍ່? ເປັນຜູ້ຊາຍທີ່ວ່າຊື່ຜູ້ຍິງ ຊື່ອ້ອຍ ບ່າວອ້ອຍເນາະ. ຕັກນ້ຳຈັກຄຸ ຕັກນ້ຳນີ້? ຄຸດຽວນີ້ບໍ່? ສອງ. ອັນນີ້ຂ້າງໃຜນີ້? ຖ້າໝູ່ມາຕັກຕິ ໝູ່ໜ້າອາຍເນາະ. ອັນນີ້ເນາະ ອັນນີ້ຜູ້ບ່າວອ້ອຍນີ້ນະ ຜູ້ບ່າວອ້ອຍອາຍຸ 14 ປີ ຢູ່ບ້ານຫຍັງນີ້? ມົກຮັງ. ມົກຮັງ. ມາເຂົ້າໂຮງຮຽນຢູ່ນີ້ ຢູ່ບ້ານຈັນຫວ່າງເນາະ. ແມ່ນ. ໂອ້ ບໍ່ທຳມະດານີ້ ຕິດຕາມບ່າວຫຼັງເດີ ບ່າວຫຼັງພິມພາສາໄທໄປໂລດ ຕິດຕາມເດີ. ດຽວບ່າວຫຼັງຈະກັບບ້ານກ່ອນຕອນນີ້ນະ ມື້ໜ້າຄ່ອຍມາຫຼິ້ນນຳຕື່ມ. ເຂົ້າຮຽນນີ້ຕະຫຼອດບໍ່? ແມ່ນ. ຕັ້ງໃຈຮຽນເດີ ດຽວມື້ໜ້າຊິມາຖ່າຍຄລິບຢູ່ບ້ານນີ້ຕື່ມ. ບໍ່ຕ້ອງລືມເດີ ມາຊຸໜ້າບໍ່ຕ້ອງລືມເນາະ. ຊື່ບ່າວຫຼັງ. ກັບກ່ອນ ມາເບິ່ງນ້ອງຊາຍເພິ່ນເນາະ ຕັກນ້ຳ ຢອກນ້ອງຊາຍເພິ່ນ.